ອັນນີ້ຄືຕູ້ທີ່ເຈບ່າວລາວຈະມາເກັບລາຍລະອຽດ ມັນທາສີແດງລ້ວນ ລະບາງຈຸດບາງບ່ອນສີມັນຈະບໍ່ງາມ ກໍເລີຍວ່າຊິມາເອົາສີສະເປນີ້ມາສີດໃສ່ເນາະ. ອັນນີ້ຄືທາງເຂົ້າໝູ່ບ້ານ ມີສານໃຫຍ່ຢູ່ນີ້ທຸກຄົນ ມີສານໃຫຍ່ຢູ່ນີ້ ລະເຂົ້າໄປນີ້ກໍຊິເປັນບ້ານເນາະ. ດຽວຊິພາມາເບິ່ງ ນີ້ ມັນເປັນບ້ານຈັດສັນທີ່ຢູ່ປະເທດລາວນີ້ເຮັດເປັນລັກສະນະແບບນີ້ ມັນມີໜ້ອຍໃດ໋ ທີ່ເຂົາເຈົ້າປຸກເປັນບ້ານຂາຍ ເຫັນບໍ່? ນີ້ ເປັນທາງປູຄອນກຣີດແນວນີ້ເລີຍ ເຮືອນເປັນນີ້ ເຂົາປຸກເປັນບ້ານເປັນຫຼັງຂາຍເລີຍ. ເຊິ່ງໂຕນີ້ໜ້າຈະເປັນໂຄງການແລກໆຢູ່ໃນປະເທດລາວດ້ວຍຊ້ຳໄປ. ເຈບ່າວລາວກໍໂຊກດີທີ່ໄດ້ມາຢູ່ນີ້ເນາະ. ນີ້ ອັນນັ້ນກໍເປັນທາງແຍກໄປນີ້ກໍມີບ້ານສາມສີ່ຫຼັງ ທາງເຂົ້າບ້ານກໍນີ້ ນີ້ທາງເຂົ້າບ້ານ ນີ້ເປັນທາງປູຄອນກຣີດ ແລ້ວກໍປູກດ້ວຍຕົ້ນອັນນີ້ນີ້ ແລ້ວກໍທາງບ້ານເຈບ່າວລາວກໍຊິໄປພຸ້ນ ພຸ້ນນະ ໄປອີກປະມານກິໂລໜຶ່ງຫັ້ນແຫຼະ ຢູ່ເຄິ່ງກາງຂອງໝູ່ບ້ານພຸ້ນ ເຄິ່ງກາງຂອງໝູ່ບ້ານ. ປົກກະຕິແລ້ວເຮົາກໍຕ້ອງ ຊ່ວງນີ້ນີ້ຕ້ອງຢູ່ເຮືອນ ຢູ່ເຮືອນເຮັດຄລິບ ແຕ່ວ່າມື້ນີ້ເຂົາເຈົ້າໂທຫາຫຼາຍມື້ແລ້ວ. ໂອ້ ເບິ່ງແມ ຕົ້ນນ້ອຍໆໜຶ່ງກໍມີໝາກລະ ແຕ່ວ່າຢູ່ເຮືອນເຮົານີ້ ເຫັນມັນດອກຫຼາຍຢູ່ ດອກຊ່ຳໂປ້ມືນີ້ກະລ່ວງຫຼົ່ນໝົດແລ້ວ. ແຕ່ວ່າຂອງເຂົາເຈົ້ານີ້ ເອີວ່າ ພຸ້ນ ແຕ່ວ່າໂຕນັ້ນຮ້ານຄ້າຮ້ານດຽວປະຈຳໝູ່ບ້ານ. ມາມື້ເຊົ້ານີ້ເຫັນເພິ່ນປິດ ເຫັນບໍ່? ວິດໂຄ້ງໂຕນີ້ໄປກໍຊິເປັນສວນສາທາລະນະປະຈຳໝູ່ບ້ານເດ້ນີ້. ວິດໂຄ້ງໂຕນີ້ໄປເບິ່ງຂວາມືນະ ບ່ອນປ້າຍແດງໆເນາະ. ແລ້ວຖັດຈາກໂຕນີ້ໄປກໍອີກປະມານ 500 ແມັດ ກໍຈະເປັນເຮືອນຂ້ອຍເນາະ ນີ້. ຢູ່ນີ້ເຂົາເຈົ້າ ຕອນເຂົາເຈົ້າປຸກໃໝ່ນີ້ ເຂົາເຈົ້າກໍໄລ່ກັນ ໂອ້ ກໍຖືວ່າແພງເດ້. ກ່ອນໂຄວິດນີ້ ເງິນກີບຍັງບໍ່ອ່ອນຄ່າ ແລ້ວກະເງິນບາດກັບເງິນກີບຍັງເປັນລາຄາທຳມະດາ ລາຄາປົກກະຕິ ແຕ່ເຂົາເຈົ້າກໍຂາຍກັນເປັນລ້ານ ເປັນລ້ານກວ່າບາດພຸ້ນເດ້ທຸກຄົນ ເປັນລ້ານກວ່າບາດ. ກໍບໍ່ທຳມະດາ ເອີ້ນວ່າບໍ່ຖືກໃດ໋. ແຕ່ວ່າມາດຽວນີ້ ໂອ້ຍ ເງິນບາດຂຶ້ນ ຄວາມແພງພຸ່ງຂຶ້ນເປັນເທົ່າໂຕເລີຍ. ນີ້ຊິພາທຸກຄົນມາເບິ່ງ ອັນນ່າ ໂຄງການເຂົາເຈົ້າ. ໂຕນີ້ກໍເປັນຫ້ອງການເຂົາເຈົ້າ ໃນຫ້ອງການເນາະ ຫ້ອງການເຂົາເຈົ້າ. ມັນມີຕົ້ນໝາກກອກໜຶ່ງຢູ່ຫັ້ນ ດຽວຊິລຽບໄປເບິ່ງ ໄປເກັບໝາກກອກ ເຂົາເຈົ້າວ່າຕົ້ນໝາກກອກ. ໂຕນີ້ ນີ້ ຕົ້ນໝາກກອກເນາະ. ນີ້ ມີປ້ອມຍາມຢ່າງດີໃດ໋ ແຕ່ວ່າປ້ອມຍາມເຂົາເຈົ້າມີຢູ່ ແຕ່ເຂົາເຈົ້າບໍ່ຍາມ. ມັນບໍ່ຄືຢູ່ນະ ໝູ່ບ້ານຈັດສັນຢູ່ໃນໄທນີ້ ຄັນມີປ້ອມຍາມນີ້ກໍຕ້ອງມີຄົນຍາມ ແລ້ວກະຄົນນອກຫ້າມເຂົ້າ ຖ້າຈະເຂົ້າມາກໍຕ້ອງລົງຊື່ລົງສຽງ ຈົດໄວ້ວ່າເກີດອີ່ຫຍັງຂຶ້ນມາຕ້ອງຮັບຜິດຊອບ. ແຕ່ວ່າບ້ານຈັດສັນຢູ່ທາງປະເທດລາວນີ້ ພວກເຈົ້າສັງເກດບໍ່ ເຫັນບໍ່? ນີ້ ອັນນີ້ຫ້ອງການເຂົາເຈົ້າ ອັນນີ້ສານພະພົມໃຫຍ່ ນີ້ ສານພະພົມໃຫຍ່ ນີ້ ແລ້ວກະ ຄັນເວົ້າເລື່ອງຄວາມສວຍຄວາມງາມ ເລື່ອງຄວາມໄດ້ມາດຕະຖານນີ້ງາມ ສວຍງາມອີ່ຫຼີ. ແຕ່ວ່າຄືວ່າຫັ້ນແຫຼະ ມັນມີຫຼາຍຮ່ອມຫຼາຍຮູ ບ້ານຈັດສັນນີ້ເນາະ. ຄົນນອກກໍສາມາດເຂົ້າໄດ້ ແລ້ວກໍມີໝູ່ບ້ານຄົນທາງດ້ານໃນພຸ້ນ ເຂົາເຈົ້າກໍໃຊ້ເສັ້ນນີ້ເລີຍ. ປົກກະຕິເສັ້ນທາງເຂົາເຈົ້າຕ້ອງເວັ້ນໄປນອກພຸ້ນ ແຕ່ເຂົາເຈົ້າກໍບຸກທະລຸໄປໃຊ້ເສັ້ນທາງເຮົານີ້ເລີຍ ໄປເລີຍ. ແຕ່ກີ້ກໍຄືວ່າເຫັນເຂົາເຈົ້າລ້ອມຮົ້ວໄວ້ຢູ່ເດ້ ເຫັນບໍ່? ນີ້ຊື່ໂຄງການທຸກຄົນ. ນີ້ເຈົ້າຂອງຕູ້ມາແລ້ວ ເຈົ້າຂອງຕູ້ມາ. ອີກແປັບໜຶ່ງເຮົາກໍຊິນັ້ນ ດຽວເຮົາຊິໄປເບິ່ງ ໄປເກັບໝາກກອກນີ້ ເຫັນບໍ່? ຕົ້ນໝາກກອກ ໝາກກອກທີ່ພວກເຮົາພາກັນຕຳແຈ່ວຫັ້ນນະ. ນີ້ ອັນນີ້ຄືຊື່ໂຄງການ ໝູ່ບ້ານຈັດສັນເດີ. ນີ້ນະ ນີ້ນະ ໂອ້ຍ ໝາກກອກເປັນຫຼາຍ. ອັນມື້ວານນີ້ເຫັນແຟນຂອງເຈບ່າວລາວກໍມາເກັບຢູ່ໃດ໋. ມັນໜ້າຈະຕົກຢູ່ແຖວນີ້ນະທຸກຄົນ ໝາກກອກ. ເຮີ ມັນໄປໃສຄືບໍ່ເຫັນຈັກໝາກ? ເຮີ ເອົ້າ ເຫັນຢູ່ເທິງຫຼາຍບໍ່ຫຼາຍ ແຕ່ວ່າບໍ່ເຫັນ. ໂອ້ ນີ້ໆໆ ນີ້ໆໆ ທຸກຄົນ ນີ້ ອັນນີ້ແຫຼະໝາກກອກເຮົາຕຳແຈ່ວນີ້ນະ ນີ້ນະ. ນີ້ໃຜບໍ່ເຄີຍເຫັນໝາກກອກນະ ນີ້ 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 ໄດ້ສາມໝາກ ໂຢ ສາມໝາກ ສາມໝາກ ໄປ ນີ້ລາວຢູ່ຫັ້ນແຫຼະນີ້. ອັນນີ້ທາງເຂົ້າເດ້ນີ້ ມີຕົ້ນໂພໃຫຍ່ ແລ້ວກະສານພະພົມໃຫຍ່ເລີຍ ຫ້ອງການຢູ່ຝັ່ງນັ້ນ ສານພະພົມຢູ່ຝັ່ງນີ້ ຄັກ ແຕ່ຍອມຮັບວ່າງາມ ແຕ່ວ່າເສັ້ນທາງທີ່ຈະເຂົ້າມານີ້ເປ່ເພໝົດແລ້ວ ຕອນເຂົາເຈົ້າເຮັດໃໝ່ໆນີ້ ເຂົາເຈົ້າກະທາງປູຢາງຢ່າງດີເດ້ ມາແຕ່ພຸ້ນ ຫ່າງຈາກທາງໃຫຍ່ປະມານ 2 ກິໂລ ຫ່າງຈາກທາງໃຫຍ່ນະ. ແຕ່ຫຼັງຈາກນັ້ນມາແລ້ວກໍ ໂອ້ ມາປະມານ 7 ປີແລ້ວດຽວນີ້ ກໍເລີຍວ່າເສັ້ນທາງຊຸດໂຊມ ກໍເລີຍເກັບເງິນກັນ ກຸ່ມຈັດສັນນີ້ເກັບເງິນກັນ ຊິພາກັນເຮັດທາງປູຄອນກຣີດເລີຍ. ນີ້ ອັນນີ້ກໍແມ່ນ ເສັ້ນນີ້ກໍແມ່ນຈັດສັນ ເສັ້ນນັ້ນກໍແມ່ນ ມີຫຼາຍລັອກ ຫຼາຍລັອກ ນີ້ນະ ນີ້ທຸກຄົນ ຊິຖ່າຍໃຫ້ເບິ່ງນີ້ ນີ້ ຖາມວ່າສວຍງາມບໍ່? ກໍຫາກສວຍງາມຢູ່ເດ້ ນີ້ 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 ດຽວໄປຫາເອື້ອຍເພິ່ນ ເອື້ອຍເພິ່ນມາລະ ທຸກຄົນ ຫາເອື້ອຍເພິ່ນ ເຮົາກໍໄດ້ໝາກອັນນີ້ສາມໜ່ວຍ ສາມໜ່ວຍ. ອັນນີ້ກໍເປັນສວນຍອມໆ ຕົກຕອນແລງມາກໍຊິພາກັນມານັ່ງຫຼິ້ນນີ້ ນັ່ງຫຼິ້ນສວນຫຍ້ານີ້ ນັ່ງຫຼິ້ນນີ້ ນີ້ນັ່ງຫຼິ້ນນີ້. ເຮົາຊິມາເກັບຊອກເກັບສີ ດ້ານທີ່ມັນອັນນັ້ນ ດ້ານທີ່ເບິ່ງແລ້ວມັນເປັນຫຼຸບໆໂນນໆນະ ຫຼຸບໆໂນນໆ ນີ້. ບາງບ່ອນມັນກໍນັ້ນຢູ່. ນີ້ທຸກຄົນ ນີ້ນະ ນີ້ນະ. ດີໃຈແລ້ວໄດ້ໝາກອັນນີ້ ໂອ້ຍ ໝາກອີ່ຫຍັງ? ໝາກອັນເຂົາເອົາໄປຕຳແຈ່ວນີ້ນະ ໝາກອີ່ຫຍັງ? ຮະ? ອັນນີ້ໄປເລາະຢູ່ຫຼັງບ້ານພຸ້ນ ກໍຄິດວ່າແມ່ນໝາກກອກ ມັນບໍ່ແມ່ນໝາກກອກໃດ ເກືອບເປັນໝາກໄຕເບື່ອ ກັດຄຳໜຶ່ງແລ້ວບໍ່ແມ່ນໝາກກອກ. ເອົ້າ ຄລິບນີ້ກໍຝາກຝັງໄວ້ສ່ຳນີ້ເດີທຸກຄົນ ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບດີໆແບບນີ້ຕະຫຼອດໄປ. ຫາຍາກເດີ ຊິມາຖ່າຍຄລິບຢູ່ແຖວບ້ານໃຫ້ເບິ່ງທຸກຄົນ. ອັນນີ້ເປັນຄລິບແລກທີ່ FC ແຟນຄລັບຢູ່ພີ່ນ້ອງຝັ່ງໄທໄດ້ພາກັນເຫັນຄລິບຂອງພວກເຮົາເນາະ. ເອົ້າ.